ມາຕາມອີກໜຶ່ງນັກຮ້ອງສາວລູກທົ່ງບ້ານນາກັນແດ່ ກັບນັກຮ້ອງສາວຄົນນີ້ ໂອ ນີນາ. ໄລຍະຫຼັງໆນີ້ກໍບໍ່ຄ່ອຍເຫັນອອກງານປານໃດ ລ່າສຸດໄດ້ໂອກາດເຈີເພິ່ນ ເລີຍສຳພາດທຸກໆປະເດັນມາຝາກກັນ. ທີ່ສຳຄັນຍັງມີອີກໜຶ່ງທຸລະກິດໃໝ່ມາຝາກນຳໃດ. ສະບາຍດີ. ຢ່າຊື່ວ່າມິດເດີ ກໍຖືວ່າມີຢູ່ໃດ໋. ຕອນນີ້ກໍມີເພງລ່າສຸດທີ່ວ່າຕອບເຮັດໃຫ້ເປັນເຂີຍ ກໍຄືບໍ່ມັກແມ່ເຖົ້າ ແລ້ວກໍຍັງມີເພງດ່ຽວຂອງໂອ ນີນາ ບໍ່ວ່າຈະເປັນໝົດຮັກກໍໄປ ໝົດໃຈກໍໜີ ແລ້ວກໍສາວສົງຂານຳດ້ວຍ. ເຮີ້ຍ ກໍຖືວ່າແບບບໍ່ເປັນສາວສົງຂານ ກໍຖືວ່າເປັນປ່ຽນແນວຈາກແຕ່ກີ້ໄປໜ້ອຍໜຶ່ງລະໃດ໋. ແຕ່ວ່າໃຈແທ້ກໍຄືວ່າເນາະ ໂອ ນີນາຍັງມັກເພງເສົ້າ ຍັງຫຼົງສະເໜ່ໃນເພງເສົ້າຢູ່ນະ. ຮູ້ສຶກດີໃຈຫຼາຍອີ່ຫຼີເນາະ ຄືກັນກັບທີ່ວ່າໂອ ນີນາເຄີຍສຳພາດໄປວ່າ ແຕ່ກີ້ການເຮັດຜົນງານເພງ ເຮົາເປັນນັກຮ້ອງສິລະປິນຄົນໜຶ່ງບໍ່ຫວັງຫຍັງຫຼາຍ ຫວັງແຕ່ວ່າເຮັດເພງມາ ມີຄົນຮ້ອງນຳໂອ ນີນາໄດ້ ມີຄົນຮ້ອງນຳເຮົາໄດ້ ມັນເປັນຄວາມສຸກທີ່ສຸດຂອງການເປັນຊີວິດໃນສິລະປິນແລ້ວ. ຕອນນີ້ນີ້ ໂອ້ ຍັງວ່າບໍ່ໄດ້ເນາະ ເພາະວ່າຍັງມີແຜນທີ່ວ່າມີເພງຕອບກັບອ້າຍແມນ ມິງເມືອງລາວອີກຮອບໜຶ່ງຢູ່ ກໍຄືເພງບໍ່ມັກແມ່ຍ່າ. ອັນນີ້ເພິ່ນບອກວ່າຖ້າໃຫ້ບໍ່ມັກແມ່ເຖົ້າເຖິງລ້ານວິວ ປ່ອຍແນ່ນອນ. ວ້າວ ອັດແລ້ວຫຼືຍັງ? ຕອນນີ້ຍັງຢູ່ໃນໄລຍະກະກຽມຢູ່. ບໍ່ໄດ້ອົກຫັກ ບໍ່ໄດ້ອີ່ຫຍັງດອກ ພຽງແຕ່ວ່າເຮົາຢູ່ໃນວົງການຫຼາຍປີ ຢ້ານວ່າແຟນເພງເບື່ອໜ້າບໍ່ ກໍເລີຍລອງປ່ຽນໃໝ່ວ່າຄືບໍ່ ບໍ່ໄດ້ຄືອັນສິລະປິນຝັ່ງໄທ ເພື່ອນບ້ານເຮົາເດ້. ບໍ່ ເປະຂຶ້ນລຸກໃໝ່ຂອງເອງເລີຍ. ຂອບໃຈ ໜ້າຮັກອີ່ຫຼີ ພິທີກອນລາຍການເຮົານີ້. ໂດຍກໍຮູ້ສຶກວ່າດີຂຶ້ນຫຼາຍກວ່າເກົ່າໃດ໋ ບໍ່ຮູ້ວ່າເປັນນຳຊົງຜົມຫຼືບໍ່ເນາະ. ຕອນນີ້ຍັງບໍ່ມີ ຍ້ອນວ່າຍັງຄາວຽກຫຼາຍ ເພາະປັດຈຸບັນໂອ ນີນາກະເຮັດຫຼາຍວຽກ ບໍ່ວ່າຈະເປັນຕອນນີ້ເປັນນັກຮ້ອງແດ່ ແລ້ວກະຫັນໂຕມາເປັນນັກທຸລະກິດແດ່. ຂາຍເຂົ້າເນາະ ບໍລິສັດພັດທະນາການກະເສດ. ຝາກ ເວົ້າແລ້ວ ແລ້ວກໍໂອ ນີນາກໍຊິໄດ້ຝາກຜົນງານດ້ວຍນີ້. ຂໍຝາກຜົນງານເນາະ ສຳລັບຜົນງານລ່າສຸດນີ້ ບໍ່ມັກແມ່ເຖົ້າ ແລ້ວກະສາວສົງຂານ ແລະ ຍັງມີຜະລິດຕະພັນເຂົ້າເນາະ ຈາກບໍລິສັດພັດທະນາການກະເສດ ຊື່ເຂົ້າຫອມຈຳປານະ ມີຕາມຊູເປີມາເກັດແລ້ວ ລອງຊອກໄປຊີມເບິ່ງເດີ. ຂອບໃຈ ສະບາຍດີ.